ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວທ້ອງຖິ່ນປະຈຳວັນ ຈາກຫ້ອງຂ່າວສະຖານີໂທລະພາບແຂວງຈຳປາສັກ. ສຳລັບພາກນີ້ກໍມີຂ່າວທີ່ໜ້າສົນໃຈມາໃຫ້ທ່ານໄດ້ຕິດຕາມຮັບຊົມກັນ, ໂດຍສະເພາະກໍແມ່ນຂ່າວ ແຂວງຈຳປາສັກຮ່ວມກັບຢູນີເທວ ຈັດງານສຳມະນາການຫັນເປັນດິຈິຕອນໃຫ້ແກ່ອົງການປົກຄອງແຂວງ. ວັນທີ 19 ສິງຫາ 2026 ນີ້, ອົງການປົກຄອງແຂວງຈຳປາສັກຮ່ວມກັບບໍລິສັດສະຕາໂທລະຄົມຢູນີເທວ ໄດ້ຈັດງານສຳມະນາພາຍໃຕ້ຫົວຂໍ້ການຫັນເປັນດິຈິຕອນ ເພື່ອອົງການປົກຄອງແຂວງຈຳປາສັກ ໃນວັນທີ 19 ສິງຫາ 2026 ທີ່ໂຮງແຮມເອຣາວັນ ຣິເວີຊາຍ ນະຄອນປາກເຊ ເພື່ອຮ່ວມກັນກຳນົດທິດທາງແຜນຍຸດທະສາດ ແລະ ນຳໃຊ້ເຕັກໂນໂລຊີດິຈິຕອນຂັ້ນສູງເຂົ້າໃນການບໍລິຫານຈັດການພາກລັດ ແລະ ການພັດທະນາເສດຖະກິດສັງຄົມ ຕາມແຜນຍຸດທະສາດການຫັນເປັນດິຈິຕອນແຫ່ງຊາດ. ງານສຳມະນາຄັ້ງນີ້ໄດ້ຮັບກຽດເປັນປະທານໂດຍ ທ່ານ ພິມພອນ ພັນດານຸວົງ ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດ, ທັງເປັນຫົວໜ້າຄະນະກຳມະການດິຈິຕອນຂັ້ນແຂວງ, ທ່ານ ຈັນທະວີໄຊ ທຳມະວົງ ຮອງຜູ້ອຳນວຍການໃຫຍ່ບໍລິສັດສະຕາໂທລະຄົມຢູນີເທວ, ເຂົ້າຮ່ວມມີທ່ານ ປະດິດ ວັນນາລັດສະໝີ ຫົວໜ້າຄະນະໂຄສະນາອົບຮົມແຂວງ, ຮອງຫົວໜ້າຄະນະກຳມະການດິຈິຕອນຂັ້ນແຂວງ. ນອກຈາກນີ້ຍັງມີບັນດາທ່ານຫົວໜ້າ, ຮອງຫົວໜ້າພະແນກການ, ອົງການທຽບເທົ່າ, ຄະນະນຳນະຄອນ, ເມືອງອ້ອມຂ້າງແຂວງເຂົ້າຮ່ວມ. ທ່ານ ພິມພອນ ພັນດານຸວົງ ຮອງປະທານຄະນະກຳມະການປົກຄອງແຂວງ ໄດ້ມີຄຳເຫັນເນັ້ນໃຫ້ຄວາມສຳຄັນຂອງການຫັນເປັນດິຈິຕອນແຫ່ງຊາດ ໃນຍຸກປະຕິວັດອຸດສາຫະກຳ 4.0 ໂດຍແຂວງຈຳປາສັກໃນຖານະເປັນສູນກາງເສດຖະກິດ, ການຄ້າ, ການບໍລິການ ແລະ ການທ່ອງທ່ຽວຂອງພາກໃຕ້ ມີຄວາມຈຳເປັນຮີບດ່ວນທີ່ຈະໄດ້ນຳໃຊ້ເຕັກໂນໂລຊີເຂົ້າໃນການຍົກລະດັບການບໍລິຫານລັດ ໃຫ້ເປັນລະບົບລວມສູນ, ໂປ່ງໃສ, ວ່ອງໄວ, ຫຼຸດຜ່ອນຂັ້ນຕອນ ແລະ ເພີ່ມປະສິດທິພາບການບໍລິການປະຊາຊົນ ແລະ ທຸລະກິດ. ດ້ານທ່ານ ຈັນທະວີໄຊ ທຳມະວົງ ຕາງໜ້າບໍລິສັດສະຕາໂທລະຄົມ ໄດ້ກ່າວເຖິງວິໄສທັດຂອງຢູນີເທວ ໃນການຍົກລະດັບຕົນເອງຈາກຜູ້ໃຫ້ບໍລິການໂທລະຄົມມະນາຄົມ ກ້າວສູ່ຜູ້ບຸກເບີກ ແລະ ນຳໜ້າດ້ານເຕັກໂນໂລຊີດິຈິຕອນໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍພ້ອມທີ່ຈະນຳໃຊ້ໂຄງລ່າງພື້ນຖານເຄືອຂ່າຍ 5G, ເຕັກໂນໂລຊີ AI ແລະ ທີມງານຊ່ຽວຊານ ເພື່ອສະໜັບສະໜູນແຂວງຈຳປາສັກໃນສາມເສົາຄ້ຳຫຼັກ, ໜຶ່ງ ລັດຖະບານດິຈິຕອນ, ສອງ ເສດຖະກິດດິຈິຕອນ ແລະ ສາມ ສັງຄົມດິຈິຕອນ. ພາຍໃນງານ, ທີມງານຊ່ຽວຊານເຕັກນິກຂອງຢູນີເທວ ໄດ້ນຳສະເໜີ ແລະ ສາທິດເດໂມແພລດຟອມ ລາວວັນ All in One Digital Hub ເຊິ່ງເປັນຊຸບເປີແອັບທີ່ລວບລວມລະບົບບໍລິຫານການບໍລິການພາກລັດ ແລະ ໂມດູນວິຊາສະເພາະເຂົ້າໃນລະບົບດຽວ. ນອກຈາກນີ້ຍັງໄດ້ສະເໜີລະບົບນິເວດເມືອງອັດສະລິຍະທີ່ຄົບວົງຈອນ ເຊັ່ນ ສູນຄຸ້ມຄອງຕົວເມືອງອັດສະລິຍະ, ສູນການບໍລິການ ແລະ ວິເຄາະຂໍ້ມູນທີ່ເຊື່ອມໂຍງກ້ອງ AI, CCTV ເພື່ອກວດຈັບການລະເມີດຈະລາຈອນ, ຍົກສູງຄວາມສະຫງົບ, ຄວາມປອດໄພ, ຕິດຕາມຄຸນນະພາບອາກາດ PM 2.5 ແລະ ເຕືອນໄພນ້ຳຖ້ວມ. ລະບົບບໍລິຫານລັດປະຕູດຽວ ຍົກລະດັບການບໍລິການອອນລາຍໃຫ້ປະຊາຊົນ ແລະ ວິສາຫະກິດ ເຊັ່ນ ການຂໍອະນຸມັດ ແລະ ການລົງທະບຽນທຸລະກິດແບບໂປ່ງໃສ, ແພລດຟອມຂະແໜງການ, ລະບົບການສຶກສາດິຈິຕອນ, ສາທາລະນະສຸກດິຈິຕອນ ແລະ ການທ່ອງທ່ຽວດິຈິຕອນ. ໃນງານສຳມະນາ, ບັນດາຜູ້ແທນໄດ້ແລກປ່ຽນຄຳຄິດຄຳເຫັນ ແລະ ທົບທວນທິດທາງການນຳໃຊ້ລະບົບເຂົ້າໃນວຽກງານຕົວຈິງ. ຢູນີເທວໄດ້ສະເໜີແຜນການຮ່ວມມືເຊັນບົດບັນທຶກຄວາມເຂົ້າໃຈ MOU ໃນເດືອນກັນຍາ 2026 ເພື່ອສຶກສາຄວາມເປັນໄປໄດ້, ກຳນົດຂອບເຂດເຕັກໂນໂລຊີ ກ່ອນຈະກ້າວໄປສູ່ການຕິດຕັ້ງ ແລະ ທົດລອງນຳໃຊ້ລະບົບໃນເດືອນຕຸລາ ຫາເດືອນທັນວາ 2026 ເພື່ອຫັນແຂວງຈຳປາສັກໃຫ້ກ້າວເຂົ້າສູ່ລະບົບດິຈິຕອນຢ່າງແທ້ຈິງ.